ດຽວມື້ນີ້ຄຳຈະມາສອນເທຣດຕາມວໍລຸ່ມແບບລະອຽດ ແລ້ວມາເບິ່ງເລີຍວ່າເຮົາໄດ້ຕັ້ງຄ່າຫຍັງບໍ່. ກ່ອນອື່ນເບິດ ເຮົາເຂົ້າມາໜ້າກຣາຟ ຫຼືເຂົ້າມາໜ້າກະດານເທຣດແລ້ວ ໃຫ້ເຮົາເຂົ້າມາທີ່ FX Indicator ນີ້ທຸກຄົນເນາະ ຈຸດນີ້ເລີຍເນາະ FX Indicator. ເມື່ອເຮົາເຂົ້າມາປຶບ ແລ້ວໃຫ້ທຸກຄົນເລື່ອນຂຶ້ນມາເນາະ ເລື່ອນຂຶ້ນ ຈຳເລີຍ ວໍລຸ່ມເນາະ ມັນຈະຢູ່ພີ້ເນາະ ແຕ່ວ່າອັນນີ້ຄືວໍລຸ່ມທັງຫຼາຍເນາະ ແຕ່ວ່າຄຳຕິດດາວໄວ້ ມັນກໍເລີຍຢູ່ນີ້ ຄຳຕິດດາວວໍລຸ່ມໄວ້. ເຮົາເປີດອອກມາແລ້ວ ບໍ່ຕ້ອງຕັ້ງຄ່າອີ່ຫຍັງເລີຍທຸກຄົນ ເພາະວ່າວໍລຸ່ມເນາະ ເຂົາເຈົ້າຕັ້ງຄ່ານີ້ ສ່ວນຫຼາຍນີ້ມັນຈະຜິດພ້ຽນຈາກກຣາຟຕົວຈິງເນາະ. ປະລິມານນີ້ເຮົາບໍ່ຕ້ອງຕັ້ງຄ່າເດີ ວໍລຸ່ມຄືປະລິມານຊື້ຂາຍຊື່ ແລະ ການໃຊ້ວໍລຸ່ມເຮົາຈະໃຊ້ເປັນແພັດເທີນພວກນີ້ເລີຍເນາະ ຈະໃຊ້ເປັນແພັດເທີນທີ່ຄຳຂຽນຂຶ້ນມານີ້ເນາະ. ຖ້າວ່າໃຜຢາກເທຣດຕາມຄຳ ແມ່ນໃຫ້ໃຊ້ແພັດເທີນທີ່ຄຳຂຽນມານີ້ເລີຍເນາະ ຫຼາຍໆນີ້ເນາະ ຄຳຂຽນມາ ທຸກຄົນສາມາດໃຊ້ໄດ້ເລີຍເນາະ. ຄຳສອນໃນຢູທູບຄລິບໜຶ່ງແບບຄ່ອນຂ້າງທີ່ຈະລະອຽດລະ. ດຽວມື້ນີ້ຄຳຈະມາໃຊ້ໃຫ້ເບິ່ງຄ່າວໆເນາະ ຖ້າຕົງຕາມເທັກນິກຂອງຄຳ ດຽວຄຳຈະອອກອໍເດີໃຫ້ທຸກຄົນໄດ້ເບິ່ງນຳກັນ ມາເບິ່ງວ່າມັນຈະມີຄວາມຜິດພາດອີ່ຫຍັງແດ່ເນາະ. ຄຳຈະຄ່ອຍໆສັງເກດໄປເທື່ອລະກຣາຟ ເທື່ອລະກຣາຟລາຄາເນາະ. ໂອເຄ ດຽວເຮົາຈະເທຣດອີທີຣຽມເນາະ ເພາະວ່າຮູ້ສຶກວ່າວໍລຸ່ມຂອງອີທີຣຽມນີ້ມັນຈະມາຫຼາຍກ່ອນແຕ່ລະກຣາຟເລີຍເນາະ ມັນຈະງາມກ່ອນແຕ່ລະກຣາຟເນາະ. ດຽວເຮົາຈະເທຣດຕາມອີທີຣຽມ. ສຳລັບກຳໄລທີ່ຄຳກຳນົດມື້ນີ້ກໍຄື 200 ດອນ ຖ້າຄຳເຮັດໄດ້ນີ້ ຄຳຈະຢຸດທັນທີເລີຍ. ຖ້າວ່າເຮົາສາມາດເທຣດໄດ້ 200 ດອນມື້ນີ້ ແຜນການເທຣດຂອງເຮົາຖືວ່າປະສົບຜົນສຳເລັດເລີຍ ເພາະວ່າເດືອນນີ້ແມ່ນຄຳຕັ້ງເປົ້າໄວ້ 100 ລ້ານກີບເນາະ. ດຽວຂໍກິນນ້ຳກ່ອນ ເພາະວ່າເຈັບຄໍ. ອັນນີ້ນ້ຳທິບບໍ່ໄດ້ເປັນສະປອນເຊີເດ້ທຸກຄົນ. ຄຳມັກກິນນ້ຳດື່ມກັບຫົວເສືອເນາະ ແຕ່ວ່າມື້ນັ້ນໂຊກທະວີໃກ້ໆບ້ານຄຳນີ້ເບິດ ກໍເລີຍໄດ້ຊື້ນ້ຳທິບມາ. ໂອເຄ ດຽວຄຳຈະເທຣດ BTC ເພາະວ່າ BTC ນີ້ໄດ້ມີການເຂົ້າມາສູ່ເທັກນິກຂອງເຮົາຮຽບຮ້ອຍແລ້ວ. ສຳລັບອໍເດີນີ້ເນາະ ຄຳຈະເຊລໄປເນາະ ຕາມເທັກນິກນີ້ເລີຍ. ດຽວຄຳຈະເລື່ອນໃຫ້ເບິ່ງເນາະທຸກຄົນ ດຽວຄຳຈະຂຶ້ນຮູບໃຫ້ເບິ່ງເນາະ ຄຳອະທິບາຍຄ່າວໆເນາະ. ໂອ້ໂຫ ລົງໂຄດຍາວເລີຍ. ນີ້ເລີຍເນາະ ທັງຂ້າງສັ້ນ ທັງກາງຍາວ ທັງຂ້າງສັ້ນ ເປັນແພັດເທີນນີ້ເລີຍ. ທຸກຄົນສາມາດເອົາໄປໃຊ້ໄດ້ເລີຍເນາະ ຈະລົງຍາວໆແບບນີ້ເລີຍ. ສັນຍານການລົງມາຂອງທຽນອີກໜຶ່ງແທ່ງທຽນເນາະ ທຽນຈະມີການທຸບໂຕລົງມາຢ່າງຍາວເລີຍເນາະ ຈະລົງມາຫຼາຍເລີຍ. ມາເບິ່ງນຳກັນເນາະ ສີ່ ສາມ ສອງ ໜຶ່ງ ວິນ. ການເທຣດແບບສົດໆເລີຍ ບໍ່ມີການເຟກແນ່ນອນເນາະ ບໍ່ມີຄຳວ່າເຟກ ຫຼືບໍ່ມີຄຳວ່າປອມເນາະ. ດຽວມາເບິ່ງກຳໄລເລີຍ ກຳໄລຢູ່ທີ່ 188 ດອນເນາະ. ອີກອໍເດີໜຶ່ງເນາະ ເຮົາຖ້າຈັງຫວະອີກຈັກເລັກຈັກໜ້ອຍ ແລ້ວເຮົາກໍມາເທຣດກົດອອກອໍເດີນຳກັນເລີຍ. ສຳລັບແທ່ງທຽນ ການເທຣດ binary option ທຸກຄົນເບິ່ງສີທຽນ ຖ້າມັນເປັນສາມຫາສີ່ທຽນ ທຸກຄົນບໍ່ຕ້ອງເທຣດ ຖ້າມັນເປັນຫຼາຍທຽນແລ້ວບໍ່ຕ້ອງເທຣດເດັດຂາດເນາະ. ໂອເຄ ດຽວເຮົາຖ້າອໍເດີຖັດໄປນຳກັນ. ແລະ ຢ້ຳເລີຍ ການລົງທຶນມີຄວາມສ່ຽງເນາະ. ຄລິບນີ້ບໍ່ແມ່ນການຊັກຊວນໃຫ້ເຂົ້າມາລົງທຶນແຕ່ຢ່າງໃດ. ໃຜທີ່ຟັງມາຮອດນີ້ແລ້ວຄິດວ່າການລົງທຶນມັນງ່າຍເນາະ, ມັນບໍ່ໄດ້ງ່າຍທຸກຄົນ. ບໍ່ແມ່ນວ່າເຮົາຈະມາບອກແຕ່ຕອນທີ່ມັນໄດ້ໃຫ້ທຸກຄົນໄດ້ເບິ່ງເນາະ. ຕອນທີ່ເສຍ ຄຳກໍໄດ້ມີການລົງ ເພາະວ່າຄຳມີລະບົບເທຣດທີ່ຊັດເຈນ. ຄຳເທຣດຢູ່ນີ້ ຄຳກໍໃຊ້ລະບົບເທຣດ ບໍ່ແມ່ນຄຳຄາດເດົາແຕ່ຢ່າງໃດ. ຄຳມີລະບົບເນາະ. ໂອເຄ ດຽວເຮົາລໍຖ້າຈັງຫວະນຳກັນເລີຍ. ໂອເຄ ດຽວຄຳຈະເທຣດອີທີຣຽມ ເພາະວ່າຕອນນີ້ອີທີຣຽມໄດ້ເຂົ້າມາສູ່ເທັກນິກຂອງເຮົາແລ້ວ ນັ້ນກໍຄືແທ່ງຂຽວຍາວກ່ອນແທ່ງກ່ອນໜ້ານັ້ນເອງເນາະ. ແທ່ງນີ້ເນາະ ດຽວຄຳຈະແຕ້ມໃຫ້ເບິ່ງເດີ. ແທ່ງນີ້ເນາະ ຍາວກ່ອນແທ່ງນີ້. ສ່ວນຫຼາຍແລ້ວກຣາຟລາຄາຈະກັບຕົວຂຶ້ນໄປເປັນສາມແທ່ງຂຽວ. ອັນນີ້ເປັນເທັກນິກຂອງຄຳເອງ. ດຽວເຮົາຈະກົດອໍເດີບາຍນຳກັນເລີຍ. ກົດເລີຍ. ຄຳເທຣດຢູ່ໃນໄອແພັດເດີທຸກຄົນ, ກົດຊື້ໄປແລ້ວເນາະ. ມາເບິ່ງນຳກັນເລີຍວ່າລາຄາຈະສາມາດເຄື່ອນທີ່ຂຶ້ນໄດ້ບໍ່. ຕອນນີ້ຂຶ້ນໄປແລ້ວເນາະ, ບໍ່ຮູ້ວ່າຈະປິດໄດ້ບໍ່. ໂອ້ຍ ເຄື່ອນທີ່ຂຶ້ນໄປແລ້ວ ມີແຮງຂາຍກົດລົງແນ່ນອນ. ປັດຈຸບັນກຣາຟລາຄາເປັນເທຣນຂາລົງ, ແຮງຂາຍຈະຫຼາຍກ່ອນຢູ່ແລ້ວ, ເຊິ່ງອັນຕະລາຍຫຼາຍທີ່ເຮົາຈະກົດຊື້ເນາະ, ແຕ່ວ່າຄຳກໍກົດໄປເພື່ອໃຫ້ທຸກຄົນໄດ້ເບິ່ງເນາະ. ຍາກລະ ຄຳວ່າອໍເດີນີ້ນີ້ ຍາກລະທີ່ເຮົາຈະຊະນະໄດ້ ເພາະວ່າລາຄາລົງມາຍາວແຮງ. ແລະກະຢ້ຳເລີຍເນາະ ການເທຣດນີ້ມັນມີຄວາມສ່ຽງເນາະ. ໂອ້ ເກືອບຂຶ້ນໄດ້ເນາະ. ເປັນແບບນີ້ລະທຸກຄົນ ມີໄດ້ມີເສຍເນາະ. ເຮົາຕ້ອງຄູນເງິນໄປ 40 ຫຼຽນ. ບໍ່ມີວ່າເຮົາຈະໄດ້ຕະຫຼອດ ບໍ່ມີເດັດຂາດທຸກຄົນ ເຮົາຈະວິນຕະຫຼອດ ບໍ່ມີເນາະ ບໍ່ມີເທັກນິກໃດແມ່ນຢຳ 100% ເນາະ. ແທ່ງນີ້ເນາະ ຖືວ່າຕົງຕາມເທັກນິກທຸກຢ່າງເນາະ ແທ່ງແດງຍາວກວ່າແທ່ງກ່ອນໜ້າ ແຖມກາບເປັນເທຣນຂາລົງແບບນີ້ເນາະ ເປັນດາວເທຣນແບບນີ້ເນາະ ເຊິ່ງແຮງຂາຍມັນຈະຫຼາຍກ່ອນຢູ່ແລ້ວເນາະ ເຮົາຂາຍລົງເລີຍ. ອ້າວ ໂອ້ ທຸກຄົນ ແຕ່ກັບຕົວຂຶ້ນໄປເປັນແທ່ງຂຽວ ຜິດພາດໜ້ອຍໜຶ່ງເນາະ ລາຄາມັນສະວິງຂຶ້ນຊ່ວງທີ່ຄຳກົດອອກອໍເດີໄປແລ້ວເນາະ ກະບໍ່ເປັນຫຍັງທຸກຄົນເນາະ ຄັນພາດອໍເດີນີ້ເຮົາກະຄູນເງິນຂຶ້ນໄປອີກທຸກຄົນ ໜ້າຈະໄດ້ຄູນເງິນຂຶ້ນໄປອີກຫຼາຍເລີຍ. ໂອ້ ໄປ 80 ພຸ້ນເນາະບາດນີ້. ໂອ້ຍ ທຸກຄົນ ມັນຜິດພາດແບບນີ້ລະເນາະ ຕອນທີ່ເຮົາອອກອໍເດີພັດວ່າມາສະວິງເນາະ ບໍ່ເປັນຫຍັງເນາະ ກາບມັນຂຶ້ນໄປສ້າງຈຸດໄຮຊື່ໆເນາະ ບໍ່ຕ້ອງຕື່ນ ຢ່າໄປຕື່ນທຸກຄົນ ເຊື່ອຄຳໂລດ. ນັ້ນ ເຂົ້າເທັກນິກຂອງເຮົາຄືເກົ່າເນາະ ນີ້ເລີຍ ສາມແທ່ງປະກອບກັນ ແຕ່ວ່າອໍເດີນີ້ນີ້ສ່ຽງໃດທີ່ເຮົາຈະກົດຊື້ ຄຳຂໍພິຈາລະນາອີກ ນີ້ມັນຈະສະວິງຊ່ວງທ້າຍອີກ ບໍ່ເທຣດອີກກ່ອນອໍເດີນີ້ ປ່ຽນມາເປັນ BTC ຄຳຂາຍເລີຍເນາະ ຄຳໝັ້ນໃຈແຮງ BTC ມີໂອກາດທີ່ຈະລົງສູງແຮງເນາະ BTC ເພາະວ່າເທັກນິກນີ້ຄຳໃຊ້ມາຕະຫຼອດເນາະ ທັງຂາຍາວ ທັງກາງສັ້ນ ທັງຂາຍາວ. ເທັກນິກເປັນອົງປະກອບຂອງສາມວອລຸ່ມເນາະ ປະກອບເຂົ້າກັນເນາະ ໂອກາດທີ່ມັນຈະກັບຕົວລົງນີ້ມີສູງ ຄຳກົດຂາຍ BTC ເລີຍ. ມາເບິ່ງນຳກັນເນາະ ວ່າມັນຈະສາມາດລົງມາໄດ້ບໍ່ ວ່າເຮົາຈະທຳກຳໄລໄດ້ 200 ດອນຫຼືບໍ່. ອັນນີ້ເປັນຂ່າວດີສຳລັບເຮົາລະ ເພາະວ່າມັນເຂົ້າເທັກນິກທີ່ດີທີ່ສຸດ. ໂອເຄ ວິນ ອ້າວ ສວຍໆງາມໆເລີຍທຸກຄົນ. ໃຜທີ່ກຳລັງສຶກສາຢູ່ ຄຳຍິນດີນຳເດີ ເຈົ້າພົບຊ່ອງທາງການຫາເງິນໃໝ່ແລ້ວ. ຄຳໄດ້ຢູ່ 200 ດອນເປະໆເລີຍມື້ນີ້ 200 ດອນເລີຍ. ດຽວຄຳຈະເຊົາແລ້ວເນາະ ເພາະວ່າເຮົາໄດ້ກຳໄລແລ້ວ ເຮົາກໍຢຸດເທຣດເລີຍທຸກຄົນ. ການເທຣດເນາະ ໄດ້ກຳໄລແລ້ວຕ້ອງຢຸດຖອນເລີຍ. ຄັນວ່າເຮົາເທຣດໄປເລື້ອຍໆນີ້ ໂອກາດທີ່ເຮົາຈະເສຍນີ້ມີຫຼາຍເນາະ. ດຽວເຮົາພົບກັນໃນຄລິບໜ້າ. ຫວັງວ່າຄລິບນີ້ຈະເປັນຄລິບການເທຣດ ແລະກະການສອນເປີດວອລຸ່ມແບບລະອຽດ ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ທຸກຄົນສາມາດໄປສຶກສາໃນຄລິບນີ້ໄດ້ເນາະ ເທັກນິກວອລຸ່ມ ດຽວຄຳຈະວາງລິງໄວ້ໃຫ້ເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນ. ຂອບໃຈຫຼາຍໆທຸກຄົນ ຮັກແພງທຸກຄົນເດີ.